ດ້ວຍຄວາມເປັນຫ່ວງເປັນໃຍຂອງຄະນະພັກຂັ້ນເທິງ, ໃນຕອນບ່າຍວັນທີ 13 ກັນຍານີ້, ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໄດ້ລົງຕິດຕາມສະພາບນ້ຳຢູ່ເທດສະບານເມືອງປາກຊັນ, ໂດຍມີພະແນກການກ່ຽວຂ້ອງ ແລະ ເມືອງປາກຊັນເຂົ້າຮ່ວມ. ຕາມການລາຍງານຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ແຈ້ງໃຫ້ຮູ້ວ່າ, ສະພາບການໃນປັດຈຸບັນ ລະດັບນ້ຳຂອງໃນວັນທີ 13 ກັນຍາ 2024 ວັດແທກໃນເວລາ 7 ໂມງເຊົ້າ ແມ່ນ 12.10 ແມັດ, ລະດັບນ້ຳເພີ່ມຂຶ້ນ 95 ຊັງຕີແມັດ, ເຮັດໃຫ້ມວນນ້ຳໄດ້ໄຫຼເຂົ້າປະຕູນ້ຳຫ້ວຍປຶງ, ຂັນໄດປາ ແລະ ຫ້ວຍສອງແມ່ລູກທີ່ບ້ານປາກປຶງ, ເປັນເຫດໃຫ້ອ່າງເກັບນ້ຳຫ້ວຍປຶງໄດ້ຍື່ງຂຶ້ນຖ້ວມນາຂອງປະຊາຊົນ ແຕ່ບ້ານປາກປຶງ, ປາກຊັນ, ສີສະອາດ ແລະ ບ້ານໂພນສະອາດ ແລະ ຄາດຄະເນວ່າໃນວັນທີ 14 ຫາ 15 ກັນຍາ 2024 ລະດັບນ້ຳແດງຈະສືບຕໍ່ເພີ່ມຂຶ້ນໃກ້ເຕືອນໄພ 13.50 ແມັດ. ຖ້ານ້ຳຍື່ງຂຶ້ນເຖິງລະດັບເຕືອນໄພ ແລະ ເຖິງລະດັບອັນຕະລາຍ ຈະເຮັດໃຫ້ນ້ຳຖ້ວມເທດສະບານເມືອງປາກຊັນ ຄື ບ້ານປາກຊັນ, ໂພໄຊ, ໂພສີ, ມີໄຊ, ສີວິໄລ, ສວນສະຫວັນ, ປະຊຸມ, ສີສະອາດ. ຢູ່ເມືອງທ່າພະບາດ ລະດັບນ້ຳເພີ່ມຂຶ້ນໄຫຼເຂົ້າຖ້ວມບ້ານເຮືອນປະຊາຊົນ ລຽບຕາມແຄມນ້ຳມັງ ແລະ ນ້ຳຂອງ ຄື ບ້ານປາໄລ່ ແລະ ເນື້ອທີ່ທຳການຜະລິດຂອງປະຊາຊົນ ບ້ານສາມັກຄີໄຊ, ບ້ານທ່າບົກ, ໂພນສະຫວັນ, ສີສົມໄຊ, ນ້ຳໂລ, ບ້ານປາໄລ່, ຜາໂປ່ງ, ຫົງທອງ, ຫາດໄຊ, ບ້ານຖ້ວຍ, ສາຍພາຍ, ນາຄຳ, ບ້ານດອນຄອນລາດ, ນ້ຳໂລ, ຍອຍໄຮ່, ໜອງເກິນ, ບ້ານປາກຖ້ວຍ, ເວີນທາດ, ບ້ານຫ້ວຍເລິກ, ໂພນງາມ, ບ້ານຍາງເຄືອ, ຫາດໄຄ. ສະເພາະເມືອງປາກຊັນ, ບ້ານທີ່ມີຄວາມສ່ຽງສູງຈະເກີດນ້ຳຖ້ວມຄື ບ້ານທ່າບໍ່, ບ້ານສີບຸນເຮືອງ, ຫາດຊາຍຄູນ. ນອກນັ້ນກໍມີເມືອງປາກກະດິງ ມີຄວາມສ່ຽງນ້ຳຖ້ວມ. ບ້ານທີ່ຢູ່ເລາະຕາມແຄມນ້ຳຂອງຄື ບ້ານສົມສະໜຸກ, ບ້ານສອດ, ບ້ານທ່າກັນທິນ, ບ້ານປາກຊາ, ບ້ານຂອນຂວາງ, ບ້ານປາກທອນ, ບ້ານທ່າສະອາດ, ບ້ານທົ່ງນ້ອຍ, ບ້ານບຸ້ງກວາງ, ບ້ານນານ້ຳ. ຖ້າຫາກວ່ານ້ຳຂອງຍັງສືບຕໍ່ເພີ່ມຂຶ້ນ, ບ້ານຢູ່ເຂດລຽບແຄມຂອງ ແຕ່ເມືອງທ່າພະບາດຮອດປາກກະດິງ ອາດຈະຖືກນ້ຳຖ້ວມ. ນອກນັ້ນຍັງມີການແຈ້ງການປ່ອຍນ້ຳອອກຈາກເຂື່ອນນ້ຳເທີນ 1 ໃນວັນທີ 13 ກັນຍາ 2024 ຈະປ່ອຍນ້ຳອອກຈາກເຂື່ອນ ແລະ ສະປິງເວ ຈຳນວນ 450.66 ແມັດກ້ອນຕໍ່ວິນາທີ ແລະ ເຂື່ອນໄຟຟ້ານ້ຳງຽບ 1 ຈະປ່ອຍນ້ຳ 680 ແມັດກ້ອນຕໍ່ວິນາທີ. ສະນັ້ນຈຶ່ງໄດ້ແຈ້ງພໍ່ແມ່ປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນທີ່ອາໄສຢູ່ລຽບຕາມແຄມແມ່ນ້ຳຂອງ, ນ້ຳງຽບ, ນ້ຳກະດິງ ຈົ່ງມີສະຕິລະມັດລະວັງຕໍ່ສະພາບນ້ຳຖ້ວມໃນຄັ້ງນີ້ດ້ວຍ.